ສະບາຍດີນ້ອງໆນັກຮຽນສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ການຮຽນອະທິບາຍພິສູດວິຈານຜ່ານຢູທູບ ຫຼືວ່າອອນລາຍຂອງເຮົາກໍແລ້ວກັນເນາະ. ຖ້າວ່ານ້ອງໆຄົນໃດເຂົ້າມາແລ້ວ ກໍຢ່າລືມກົດໄລ້ ກົດແຊ ແລ້ວກໍກົດຕິດຕາມແຟນເພຈ ພ້ອມກັບຊ່ອງສັງຄົມບົ່ມຄວາມຄິດ ເພື່ອບໍ່ເປັນການພາດຄລິບດີໆ ຫຼືວ່າເພື່ອບໍ່ເປັນການພາດບົດຮຽນທີ່ອາຈານຈະອັບລົງ ອັບເດດລົງໃຫ້ນ້ອງໆນັກຮຽນໄດ້ຮຽນກັນເນາະ. ໂອເຄ ເພື່ອບໍ່ເປັນການເສຍເວລາ ເຮົາໄປເບິ່ງມື້ນີ້ວ່າເຮົາຈະໄດ້ຮຽນກ່ຽວກັບຫຍັງເນາະ. ປຶບ ມື້ນີ້ເຮົາຈະໄດ້ຮຽນກ່ຽວກັບໂຄງຮ່າງຂອງບົດອະທິບາຍພິສູດວິຈານຄຳສຸພາສິດທີ່ວ່າ ສູ້ຊົນພົ້ນທຸກ ມີສຸກພາຍຫຼັງ. ເປັນຫຍັງຄືວ່າແນວນັ້ນ ແລະ ເຮົາໄປເບິ່ງກັນຢູ່ໃນບັນຫາທີໜຶ່ງເນາະ ມັນຈະເປັນແນວໃດກັນນັ້ນ. ໂອເຄ ບັນຫາທີໜຶ່ງ ເຮົາມາເບິ່ງ ປຶບ ຂີດໜ້າທີໜຶ່ງແມ່ນກ່າວເຖິງການສູ້ຊົນອົດທົນຂອງຄົນເຮົາໂດຍຫຍໍ້. ເຮົາກ່າວມາເນາະ ເຮົາກ່າວມາ ເຮົາຂຽນມາ. ຂີດໜ້າທີສອງ ປຽບທຽບໃສ່ກັບຄຳສຸພາສິດ ປຶບ ຂີດໜ້າທີສາມ ຂຽນຄຳສຸພາສິດຄືນເນາະ ກໍຄືຂຽນຄຳສຸພາສິດທີ່ວ່າຄູອາຈານ ຫຼືວ່າຄະນະສອບເສັງວາງໃຫ້ເຮົານີ້ເນາະ ຂຽນຄືນເວລາເຮົາກ່າວເຖິງຄຳສຸພາສິດໂດຍຫຍໍ້ແລ້ວເນາະ ກ່າວເຖິງຄວາມໝາຍຂອງຄຳສຸພາສິດໂດຍຫຍໍ້ແລ້ວ ເຮົາອາດຈະໃສ່ວ່າ ຄວາມອົດທົນເປັນບໍ່ເກີດແຫ່ງຄວາມສຳເລັດ ແບບນີ້. ໃຜທີ່ມີຄວາມມານະອົດທົນຍ່ອມປະສົບຜົນສຳເລັດໃນໜ້າທີ່ວຽກງານ. ສະນັ້ນຈຶ່ງສອດຄ່ອງກັບຄຳສຸພາສິດທີ່ວ່າ ສູ້ຊົນພົ້ນທຸກ ມີສຸກພາຍຫຼັງ ແບບນີ້. ເຮົາກະຂຽນໄປ ແລ້ວກະຂະຫຍາຍຄວາມໄປເນາະ. ຢູ່ໃນບັນຫາທີໜຶ່ງກໍຈົບພຽງເທົ່ານີ້ເນາະ, ມີພຽງແຕ່ສາມຂີດໜ້າ ຫຼືວ່າສາມສະເຕັບ, ກໍຄືສະເຕັບທີໜຶ່ງແມ່ນກ່າວເຖິງການອົດທົນ ຫຼືວ່າການສູ້ຊົນອົດທົນຂອງຄົນເຮົາໂດຍຫຍໍ້, ຂີດໜ້າທີສອງ ປຽບທຽບໃສ່ກັບຄຳສຸພາສິດ ແລະ ຂີດໜ້າທີສາມ ຂຽນຄຳສຸພາສິດຄືນ. ປຶບ ເຮົາໄປເບິ່ງບັນຫາໂຕທີສອງກັນເລີຍ. ປຶບ ບັນຫາໂຕທີສອງແມ່ນການແກ້ໄຂບັນຫາ, ການແກ້ໄຂບັນຫາ ເຊິ່ງໃນການແກ້ໄຂບັນຫານັ້ນ ເຮົາຈະໄດ້ແກ້ໄຂຢູ່ສອງບັນຫາ ກໍຄື ໜຶ່ງ ສູ້ຊົນພົ້ນທຸກ, ສອງ ມີສຸກພາຍຫຼັງ. ເຮົາໄປເບິ່ງບັນຫາໂຕທຳອິດ. ປຶບ ສູ້ຊົນພົ້ນທຸກຄືແນວໃດ? ເຮົາອະທິບາຍມາເນາະ, ເຮົາອະທິບາຍມາ. ປຶບ ໂຕນີ້ແມ່ນອາຈານໄດ້ຂີດໜ້າ ຫຼືວ່າຍົກຕົວຢ່າງໃຫ້ນ້ອງໆນັກຮຽນນະເຂົ້າໃຈຊື່ໆເນາະ, ແຕ່ວ່າເວລານ້ອງໆນັກຮຽນໄປຂະຫຍາຍຄວາມ ແມ່ນໃຫ້ໄປຂະຫຍາຍຄວາມຕາມທັດສະນະຄະຕິຂອງພວກນ້ອງ, ໄປຈັດລຽງຮູບແບບການຂຽນໂດຍວິທີຂອງນ້ອງໆ. ສຳລັບເນື້ອຫາໂຕນີ້ເປັນພຽງແຕ່ໂຄງຮ່າງ ຫຼືວ່າແນວທາງໃນການອະທິບາຍພິສູດວິຈານເທົ່ານັ້ນເນາະ. ຂີດໜ້າທີໜຶ່ງແມ່ນຄົນເຮົາທຸກຄົນທີ່ມີຄວາມອົດທົນພະຍາຍາມຕໍ່ໜ້າທີ່ວຽກງານຕໍ່ໄປພາຍພາກໜ້າ, ຊີວິດຂອງເຂົາຈະມີຄວາມສຸກ. ຈະມີຄວາມສຸກຄືແນວໃດ? ໃຫ້ເຮົາຍົກຕົວຢ່າງມາ, ຍົກຕົວຢ່າງມາ ໃຜທີ່ວ່າມີຄວາມມານະອົດທົນແລ້ວ ເປັນແບບຢ່າງໃຫ້ເຮົາແບບນີ້, ເຂົາມີຄວາມສູ້ຊົນອົດທົນພະຍາຍາມແບບນີ້, ເຂົາປະສົບຜົນສຳເລັດແບບນີ້. ເຊັ່ນວ່າພໍ່ແມ່ຂອງເຮົາ ເຂົາສາມາດຍົກມາໄດ້ເນາະ, ບິດາມານດາ ຫຼືວ່າຄົນທີ່ມີບຸນຄຸນຕໍ່ເຮົາ ຫຼືວ່າຕໍ່ຄົນໃນສັງຄົມ, ເຂົາມີຄວາມມານະອົດທົນແບບນີ້, ເຮົາກໍສາມາດຍົກບຸກຄົນເຫຼົ່ານັ້ນມາໄດ້ ຫຼືວ່າຍົກສະພາບຕົວຈິງຢູ່ໃນສັງຄົມຂອງເຮົາມາໄດ້ເນາະ. ອັນນີ້ຄືບັນຫາຕົວທີໜຶ່ງເນາະ ທີ່ພວກນ້ອງຂຽນ ໃຫ້ຂຽນໄປຕາມນີ້ເລີຍເນາະ. ປຶບ ກໍຄືຕົວທີສອງແມ່ນມີສຸກພາຍຫຼັງຄືແນວໃດ? ປຶບ ອັນນີ້ຄືສິ່ງທີ່ອາຈານຍົກຕົວຢ່າງມາເນາະ, ເມື່ອພວກເຮົາ ຫຼືວ່າພວກເຂົານີ້ ສ້າງສາພັດທະນາ ແລະ ອົດທົນຕໍ່ອຸປະສັກມາແລ້ວ, ແນ່ນອນ ຄົນເຫຼົ່ານັ້ນຍ່ອມຢູ່ຢ່າງສະດວກສະບາຍ, ເຊັ່ນວ່າຊາວນາກ່ອນຈະໄດ້ເຂົ້າມາ ເຂົາຕ້ອງຜ່ານການອົດທົນສູ້ຊົນ, ຫຼັງສູ້ຟ້າ ໜ້າສູ້ດິນ, ຝົນຕົກລິນບໍ່ໄດ້ເຊົາ. ແຕ່ສຸດທ້າຍເມື່ອເຂົາປະສົບຜົນສຳເລັດ, ເມື່ອເຂົ້າອອກໝາກອອກຜົນໃຫ້ເຂົາແລ້ວ, ເຂົາກໍມີຄວາມສະດວກສະບາຍ. ສະດວກສະບາຍຄືໃດ? ເຂົາບໍ່ຈຳເປັນຕ້ອງໄປຊື້ເຂົ້າມາກິນ, ແຕ່ເຂົາສາມາດຂາຍເຂົ້າ ຫຼືວ່າຂາຍສິນຄ້າທີ່ເຂົາມີນັ້ນ ເອົາໄປແລກປ່ຽນກັບຕົວອື່ນໄດ້. ອັນນີ້ຄືເຂົາສະດວກສະບາຍ, ມັນອຳນວຍຄວາມສະດວກສະບາຍ ກໍຄືຊາວນາເຂົາມີເຂົ້າ, ເຂົາກໍບໍ່ຈຳເປັນຕ້ອງໄປດີ້ນລົນຫາຊື້ເຂົ້າ. ອັນນີ້ຄືມັນອຳນວຍຄວາມສະດວກສະບາຍຂອງເຂົາເນາະ. ໃນການອົດທົນພົ້ນຄືແນວໃດ? ເມື່ອຊາວນາເນາະ, ເມື່ອເຂົາຈະເຮັດນານີ້ ເຂົາຕ້ອງກະກຽມຫຍັງແດ່? ຄາດໄຖ, ແດດກໍບໍ່ໄດ້ພັກເນາະ, ຝົນກໍບໍ່ໄດ້ເຊົາ. ອັນນີ້ຄືຄວາມລຳບາກຂອງຊາວນາ, ເຂົາຕ້ອງມີຄວາມມານະອົດທົນສູ້ຊົນ ແລະ ເມື່ອນັ້ນ ເມື່ອທີ່ເຂົາອົດທົນຜ່ານຜ່າມາຮຽບຮ້ອຍແລ້ວ, ເມື່ອເຂົ້າອອກໝາກອອກຜົນ, ເມື່ອເຂົ້າອອກໝາກອອກຜົນ, ເຂົາຍ່ອມໄດ້ຮັບຜົນຜະລິດຈາກສິ່ງທີ່ເຂົາອົດທົນ, ຈາກສິ່ງທີ່ເຂົາພະຍາຍາມນັ້ນ, ມັນກະນຳເຊິ່ງຄວາມສຸກ ແລະ ຄວາມສະດວກສະບາຍມາໃຫ້ເຂົາ. ຄວາມສະດວກສະບາຍໃນທີ່ນີ້ກໍຄືເຂົາມີເຂົ້າກິນ, ເຂົາສາມາດຂາຍສິນຄ້າທີ່ເຂົາມີໄດ້, ເຂົາສາມາດຂາຍເຂົ້າເອົາໄປເປັນເງິນໄດ້ ຫຼືວ່າເຂົາສາມາດເອົາເຂົ້າໄປແລກເອົາສິ່ງທີ່ເຂົາຕ້ອງການໄດ້. ຢູ່ໃນບັນຫາໂຕທີສອງກໍມີພຽງເທົ່ານີ້ ແລະ ໃຫ້ນ້ອງໆນັກຮຽນທີ່ວ່າເບິ່ງແລ້ວ ໃຫ້ໄປຂະຫຍາຍຄວາມຕໍ່ເນາະ. ເຮົາໄປເບິ່ງບັນຫາໂຕທີສາມກັນເລີຍ. ຍັງເນາະ, ຍັງ ອັນນີ້ຄືເຄີຍເຫັນໃຜສູ້ຊົນແລະມີຄວາມສຸກພາຍຫຼັງ? ເຮົາເຄີຍເຫັນໃຜຢູ່ໃນສັງຄົມເຮົາ ຫຼືວ່າຢູ່ໃນອະດີດຕະການບໍ່ ຢູ່ໃນສັງຄົມຕົວຈິງບໍ່ ແບບນີ້ ເຮົາເຫັນໃຜ? ເຮົາສາມາດຍົກຕົວຢ່າງມາໄດ້ເນາະ, ຍົກຕົວຢ່າງມາໃຫ້ເຫັນ. ແລະ ການຍົກຕົວຢ່າງບໍ່ຈຳເປັນຕ້ອງຍົກຫຼາຍເນາະ, ຍົກປະມານໜຶ່ງຕົວຢ່າງກໍພໍ. ຫຼືວ່າຄຳສຸພາສິດໂຕນີ້, ຄຳສຸພາສິດໂຕທີ່ເຮົາກຳລັງອະທິບາຍວິສູດວິຈານຢູ່ນີ້ ມັນກົງກັບຄຳສຸພາສິດໃດ ຫຼືວ່າມັນສອດຄ່ອງກັບຄຳສຸພາສິດໃດໜຶ່ງ, ເຮົາກໍສາມາດເອົາຄຳສຸພາສິດໃດໜຶ່ງນັ້ນເຂົ້າມາຂຽນໃສ່ໄດ້, ມາແຊກຊ້ອນໃສ່ໄດ້. ເຊັ່ນວ່າຜູ້ນຳ ທ່ານໄກສອນ ພົມວິຫານ ທ່ານສຸພານຸວົງ ຄືອົດແນວໃດ? ອັນນີ້ອາຈານຂຽນຜິດເນາະ, ຂໍອະໄພນຳ. ອົດທົນຕໍ່ສູ້ກັບພວກລຳເມືອງຂຶ້ນພະລັງ ເພື່ອເຮັດໃຫ້ປະເທດຊາດບ້ານເມືອງນີ້ມີຄວາມສະຫງົບສຸກ ແບບນີ້. ກັບເພິ່ນອົດທົນຄືກັນ, ອົດທົນຕ້ານພາຍຸລົມແດງອີ່ຫຍັງຕ່າງໆເຂົ້າມາແບບນີ້. ກັບເພິ່ນອົດທົນ ມີຄວາມມານະອົດທົນຄືກັນ. ອົດທົນແນວໃດ? ອົດທົນຕໍ່ສັດຕູເຂົ້າມາຮຸກຮານປະເທດລາວເຮົານີ້ ເຂົາກໍອົດທົນຄືກັນ. ວີລະບຸລຸດຂອງເຮົານີ້. ອັນນີ້ຄືອາຈານຍົກໃຫ້ເປັນຕົວຢ່າງຄ່າວໆເນາະ, ເປັນຕົວຢ່າງຄ່າວໆ ແຕ່ວ່າໃຫ້ພວກນ້ອງໆໄປເພີ່ມເຕີມອີກເນາະ. ແລະ ໂຕທີ່ໝາຍດາວຕໍ່ໄປແມ່ນນັກຮຽນໄດ້ບົດຮຽນຫຍັງແດ່ຈາກຄຳສຸພາສິດນີ້ ໃຫ້ຂຽນມາ. ເຂົ້າໃຈຫຍັງແດ່ກ່ຽວກັບຄຳສຸພາສິດນີ້ ໃຫ້ເຮົາຂຽນມາ. ໂຕນີ້ຄືອາຈານຍົກຕົວຢ່າງມາເນາະ, ຂີດໜ້າໃຫ້. ນັກຮຽນກໍຕ້ອງດຸໝັ່ນຂະຫຍັນອົດທົນ, ອົດທົນເນາະ, ອັນນີ້ຂໍອະໄພນຳ ພິມຕົກເນາະ. ອົດທົນ, ຕັ້ງໃຈຮ່ຳຮຽນ, ຊ່ວຍວຽກພໍ່ແມ່ແບບນີ້, ຊ່ວຍເຫຼືອສັງຄົມ. ເຮົາກໍວ່າໄປເນາະ, ຂຽນໄປ. ເຮົາເອົາເຂົ້າເບິ່ງບັນຫາໂຕທີສາມກັນເລີຍ. ບັນຫາໂຕທີສາມແມ່ນສະຫຼຸບບັນຫາເນາະ, ສະຫຼຸບບັນຫາ. ຂີດໜ້າໂຕທີໜຶ່ງ, ຂີດໜ້າໂຕທີໜຶ່ງແມ່ນກ່າວເຖິງຄວາມສຳຄັນຂອງຄວາມດຸໝັ່ນຂະຫຍັນພຽນ. ນ້ອງໆອາດຈະຂຽນໄດ້ວ່າ ຜ່ານການອະທິບາຍພິສູດວິຈານມາຂ້າງເທິງນັ້ນ ເຫັນວ່າເປັນຄວາມຈິງໝົດທຸກສິ່ງທຸກຢ່າງ. ຄົນເຮົາຖ້າວ່າມີຄວາມມານະອົດທົນ ແນ່ນອນເຮັດຫຍັງກໍປະສົບຜົນສຳເລັດ. ສະນັ້ນ ໃນນາມທີ່ເຮົາເປັນນັກຮຽນນັກສຶກສາ ຈົ່ງມີຄວາມຂະຫຍັນໝັ່ນພຽນໃນການສຶກສາຮ່ຳຮຽນ, ຄົ້ນຄວ້າ, ພາກພຽນພະຍາຍາມ. ສະນັ້ນຈຶ່ງສອດຄ່ອງກັບຄຳສຸພາສິດທີ່ວ່າ ສູ້ຊົນພົ້ນທຸກ ມີສຸກພາຍຫຼັງ. ສຳລັບ EP ທີສອງ ທີ່ເຮົາໄດ້ຮຽນກັນຢູ່ໃນໂຄງຮ່າງນີ້ ກໍຈົບພຽງເທົ່ານີ້ເນາະ. ຖ້າວ່ານ້ອງໆຄົນໃດສົນໃຈບັນຫາໃດ ຫຼືວ່າມີຄວາມຄິດຕ່າງ ກໍສາມາດຄອມເມັນ, ແຕ່ກໍຢ່າລືມກົດໄລ, ກົດແຊ ແລ້ວກໍກົດ Subscribe ເພື່ອເປັນກຳລັງໃຈໃຫ້ຊ່ອງສັງຄົມບົ່ມຄວາມຄິດ ເພື່ອຕິດຕາມຄລິບດີໆຈາກພວກເຮົາເນາະ. ສຳລັບມື້ນີ້ຂໍຂອບໃຈ.